າຍດີພີ່ນ້ອງ ພໍ້ກັນອີກຄືເກົ່າ ລ້ຽງງົວຄືເກົ່າ. ຫຼັງຈາກທີ່ມື້ກ່ອນເຮັດງົວກິນເຂົ້າຫຼາຍກົກເຕີບ ອັນນີ້ກໍມາລ້ຽງໝ່ອງເກົ່າອີກແລ້ວ. ມື້ນີ້ເປັນຈັ່ງໃດ ຊິກິນເຂົ້າອີກບໍ່? ງົວກໍທໍ່ເກົ່າແຫຼະພີ່ນ້ອງ 11 ໂຕ. ງົວແມ່ເຖົ້າຄືເກົ່າ ງົວເຈົ້າຂອງບໍ່ມີ. ມື້ນີ້ອາກາດຢາກແດດໆແດ່ ຮ້ອນໆຫຼາຍ ອ້າວໆ ຄືຝົນຊິຕົກນີ້. ດເລີ່ມແຮງແລ້ວພີ່ນ້ອງ ເລີ່ມຮ້ອນແດດແລ້ວບັດນີ້. ເວລາຕອນນີ້ກໍປະມານ 9 ໂມງປາຍ 9 ໂມງເຊົ້າ. ແດດແຮງອີ່ຫຼີພີ່ນ້ອງ ໂອ້ ລີ້ຮົ່ມກ່ອນ ໄປໃຫ້ມັນກິນໄປກ່ອນ ງົວກໍໄດ້ ອີກຈັກໜ່ອຍຈັ່ງຄ່ອຍໄລ່ມັນເຂົ້າຄອກ. ມາແລ້ວ ມາແລ້ວ ມັນຊິມາກິນເຂົ້າແລ້ວບັດນີ້ນະ. ເບິ່ງ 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 ເບິ່ງໂຕນັ້ນບໍ່ ກິນເຂົ້າແລ້ວໂຕນັ້ນ. ເບິ່ງ ໂອ້ຍ ເຜີບໍ່ໄດ້ ໄປໄປ. ນັ້ນໆໆ ໂຕນັ້ນ ໂຕນັ້ນ. ໄຫຼອີກແລ້ວ ໄຫຼອີກແລ້ວ ໄຫຼອີກແລ້ວ. ເບິ່ງ ເບິ່ງກ່ອນນະ ເບິ່ງ. ເອົາໄດ້ ມື້ກ່ອນມຶງກໍເອົາໄປເລີຍເດ້ ກົກເຂົ້ານີ້. ຫາບ້ຽນແຕ່ຢາກກິນເຂົ້າພີ່ນ້ອງ ງົວກໍໄດ້. ເຂົ້າກຳລັງມາ ມັນກໍເລີຍຢາກ. ງົວອອກແລ້ວພີ່ນ້ອງ ກັບກ່ອນ. ໂອ້ ມັນໄປຮອດພຸ້ນລະ. ພໍ້ກັນຄລິບໜ້າ ສະບາຍດີ.